ວັນທີ 9 ເມສາ 2025 ລັດວິສາຫະກິດຖືຫຸ້ນລາວ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2024 ແລະ ຜ່ານທິດທາງແຜນການປີ 2025 ໂດຍການເປັນປະທານຂອງທ່ານ ຈັນສະແຫວງ ບຸນຍົງ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່. ໃນກອງປະຊຸມ, ທ່ານ ມານະສິນ ວົງໄຊ ຜູ້ອຳນວຍການລັດວິສາຫະກິດຖືຫຸ້ນລາວ ໄດ້ລາຍງານຜົນສຳເລັດການດຳເນີນທຸລະກິດປະຈຳປີ 2024 ເຊິ່ງສາມາດສ້າງລາຍຮັບໄດ້ 75.99 ລ້ານໂດລາສະຫະລັດ, ລື່ນແຜນປີ 28.50%, ທຽບໃສ່ປີ 2023 ເພີ່ມຂຶ້ນ 50.42%, ມີຜົນກຳໄລ 49.45 ລ້ານໂດລາສະຫະລັດ, ທຽບໃສ່ປີ 2023 ເພີ່ມຂຶ້ນ 126.17%. ນອກຈາກນີ້, ລັດວິສາຫະກິດຖືຫຸ້ນລາວຍັງໄດ້ຊຳລະຕົ້ນທຶນດອກເບ້ຍຕາມສັນຍາກູ້ຢືມຕໍ່ໃຫ້ກະຊວງການເງິນ 53.08 ລ້ານໂດລາສະຫະລັດ, ປະຕິບັດພັນທະອາກອນຕ່າງໆ 8.22 ລ້ານໂດລາສະຫະລັດ ແລະ ຊຳລະໜີ້ສິນເງິນກູ້ຢືມໃຫ້ທະນາຄານທຸລະກິດພາຍໃນປະເທດຕາມສັນຍາ. ສີ່ໂຄງການທີ່ລັດວິສາຫະກິດຖືຫຸ້ນລາວຮ່ວມຖືຫຸ້ນ ສາມາດຜະລິດໄຟຟ້າລວມກັນໄດ້ທັງໝົດ 21,687 ລ້ານກິໂລວັດໂມງ. ໃນນັ້ນມີໂຄງການໄຟຟ້ານ້ຳເທີນ 2, ໂຄງການໄຟຟ້າຄວາມຮ້ອນຫົງສາ, ໂຄງການໄຟຟ້າເຊປຽນເຊນ້ຳນ້ອຍ ແລະ ໂຄງການໄຟຟ້ານ້ຳງຽບ 1, ລວມລາຍຮັບຈາກການຂາຍໄຟຟ້າທັງໝົດ 1,289 ລ້ານໂດລາສະຫະລັດ, ລວມພັນທະທີ່ໄດ້ມອບໃຫ້ລັດຖະບານ 98.7 ລ້ານໂດລາສະຫະລັດ. ໃນນີ້ມີຄ່າພາກຫຼວງ 39.16 ລ້ານໂດລາສະຫະລັດ, ອາກອນກຳໄລ 42.79 ລ້ານໂດລາສະຫະລັດ ແລະ ຄ່າທຳນຽມແຮ່ທາດ 16.75 ລ້ານໂດລາສະຫະລັດ. ພ້ອມກັນນັ້ນ, ທ່ານຍັງໃຫ້ຮູ້ຕື່ມອີກວ່າ ສຳລັບທິດທາງແຜນການປີ 2025 ລັດວິສາຫະກິດຖືຫຸ້ນລາວ ຈະພະຍາຍາມສູ້ຊົນໃຫ້ມີລາຍຮັບເພີ່ມຂຶ້ນ, ເອົາໃຈໃສ່ມອບພັນທະອາກອນຕ່າງໆໃຫ້ລັດຖະບານຢ່າງຄົບຖ້ວນ, ຄົ້ນຄວ້າການເຂົ້າຮ່ວມລົງທຶນໃນໂຄງການໃໝ່, ໂດຍສະເພາະແມ່ນສຶກສາຄວາມເປັນໄປໄດ້ໃນການຮ່ວມມືພັດທະນາໂຄງການພະລັງງານສະອາດກັບຕ່າງປະເທດຕື່ມອີກ. ຄຽງຄູ່ກັນນີ້, ຈະສືບຕໍ່ເອົາໃຈໃສ່ປະຕິບັດວຽກງານຕາມພາລະບົດບາດ ແລະ ໜ້າທີ່ຄວາມຮັບຜິດຊອບຂອງຕົນໃຫ້ດີທີ່ສຸດ, ເພື່ອເປັນຫົວໜ່ວຍທຸລະກິດໜຶ່ງຂອງລັດທີ່ມີຄວາມເຂັ້ມແຂງ, ປະກອບສ່ວນສ້າງລາຍຮັບທີ່ໝັ້ນຄົງ, ມີກຳໄລຍືນຍົງ, ເພື່ອສົ່ງມອບໃຫ້ລັດຖະບານນັບມື້ນັບຫຼາຍຂຶ້ນ ຕາມຫ້າວິໄສທັດໃນການຄຸ້ມຄອງບໍລິຫານທຸລະກິດ, ລົງທຶນຢ່າງມີປະສິດທິຜົນ, ສ້າງຜົນກຳໄລໃຫ້ຫຼາຍເທົ່າທີ່ຈະຫຼາຍໄດ້, ສ້າງຄວາມເຊື່ອຖືຈາກສະຖາບັນການເງິນສາກົນ ແລະ ຜູ້ສະໜອງທຶນ, ສ້າງຄວາມເຂັ້ມແຂງໃຫ້ແກ່ອົງກອນຢ່າງຕໍ່ເນື່ອງ, ບໍລິຫານລາຍຮັບ ແລະ ລາຍຈ່າຍຢ່າງໂປ່ງໃສ. ນອກຈາກນັ້ນຍັງໄດ້ມີພິທີມອບໃບຍ້ອງຍໍໃຫ້ແກ່ພະນັກງານທີ່ມີຜົນງານດີເດັ່ນປະຈຳປີ 2024 ໂດຍການມອບຂອງທ່ານຮອງລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ແລະ ຜູ້ອຳນວຍການລັດວິສາຫະກິດຖືຫຸ້ນລາວ ແລະ ໃນໂອກາດດັ່ງກ່າວກໍຍັງໄດ້ຮັບຟັງການໂອ້ລົມຂອງທ່ານຮອງລັດຖະມົນຕີນຳອີກດ້ວຍ.